ສີ່ຫ້ອງການຂອງຂົງເຂດການເມືອງຊະນະສົມບູນ ສຳເລັດການຍ້ອງຍໍປະຈຳປີ 2024 ແລະ ປະເມີນລັດຖະກອນປະຈຳປີ 2025. ວັນທີ 20 ຕຸລານີ້, ສີ່ຫ້ອງການທີ່ຂຶ້ນກັບຂົງເຂດການເມືອງຊະນະສົມບູນ, ໃນນັ້ນປະກອບມີຫ້ອງວ່າການເມືອງ, ຫ້ອງການຈັດຕັ້ງເມືອງ, ຫ້ອງການຄະນະໂຄສະນາອົບຮົມເມືອງ ແລະ ຫ້ອງການກວດກາພັກລັດເມືອງ ໄດ້ຈັດກອງປະຊຸມປະເມີນລັດຖະກອນປະຈຳປີ 2025 ແລະ ຍ້ອງຍໍຜົນງານປະຈຳປີ 2024. ກອງປະຊຸມໄດ້ຈັດຂຶ້ນຢູ່ສະໂມສອນຂອງເມືອງ ໂດຍການເປັນປະທານຂອງທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ປະທານຄະນະກຳມະການປົກຄອງເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ມີຫົວໜ້າ ແລະ ຮອງຫົວໜ້າຫ້ອງການ, ມີເລຂາຄະນະພັກຮາກຖານຊີ້ນຳກຸ່ມ, ພ້ອມດ້ວຍພະນັກງານລັດຖະກອນພາຍໃນສີ່ຫ້ອງການ ແລະ ຄະນະກຳມະການທີ່ກ່ຽວຂ້ອງຂອງເມືອງເຂົ້າຮ່ວມ. ກອງປະຊຸມ ທ່ານນາງ ມອນວິໄລ ສຸຍມະນີວົງ ຮອງຄະນະຈັດຕັ້ງເມືອງ ໄດ້ລາຍງານໃຫ້ຮູ້ວ່າ ໃນປີ 2024 ເມືອງຊະນະສົມບູນ ມີພະນັກງານລັດຖະກອນທັງໝົດ 849 ທ່ານ, ຍິງ 502 ທ່ານ. ໃນນັ້ນ ຫ້ອງການສຶກສາທິການ ແລະ ກິລາ ທີ່ເປັນຄູສອນມີ 502 ທ່ານ, ຍິງ 335 ທ່ານ, ຫ້ອງການສາຍຂວາງມີ 83 ທ່ານ, ຍິງ 38 ທ່ານ ແລະ ຫ້ອງການສາຍຕັ້ງມີ 766 ທ່ານ, ຍິງ 464 ທ່ານ. ຜູ້ທີ່ມີເງື່ອນໄຂໄດ້ຮັບການປະເມີນຕົວຈິງແມ່ນ 334 ທ່ານ, ຍິງ 163 ທ່ານ, ຜູ້ທີ່ບໍ່ໄດ້ຮັບການປະເມີນໂດຍມີເຫດຜົນຫ້າທ່ານ, ຍິງສາມທ່ານ ແລະ ຜູ້ທີ່ບໍ່ໄດ້ປະເມີນໂດຍບໍ່ມີເຫດຜົນສີ່ທ່ານ. ໃນປີ 2024 ທົ່ວເມືອງຊະນະສົມບູນມີພະນັກງານລັດຖະກອນທີ່ໄດ້ຮັບໃບຍ້ອງຍໍຈາກທ່ານເຈົ້າແຂວງ 57 ທ່ານ, ຍິງ 44 ທ່ານ, ໃບຍ້ອງຍໍຈາກທ່ານເຈົ້າເມືອງ 29 ທ່ານ, ຍິງ 23 ທ່ານ. ສ່ວນຫ້ອງການສຶກສາທິການ ແລະ ກິລາເມືອງ ມີພະນັກງານລັດຖະກອນທີ່ໄດ້ຮັບການປະເມີນ 36 ທ່ານ, ຍິງ 12 ທ່ານ. ໃນນັ້ນ ໄດ້ຮັບການຍ້ອງຍໍຈາກທ່ານເຈົ້າແຂວງມີ 34 ທ່ານ, ຍິງ 11 ທ່ານ, ຍ້ອງຍໍຈາກທ່ານເຈົ້າເມືອງມີສອງທ່ານ, ຍິງໜຶ່ງທ່ານ ແລະ ສະຫຼຸບຜົນການປະເມີນລັດຖະກອນປະຈຳປີ 2024 ຈັດຢູ່ໃນປະເພດດີຫຼາຍມີ 285 ທ່ານ, ຍິງ 131 ທ່ານ, ປະເພດດີມີ 43 ທ່ານ, ຍິງ 28 ທ່ານ ແລະ ປະເພດກາງມີ 10 ທ່ານ, ຍິງໜຶ່ງທ່ານ. ຈາກນັ້ນ ທ່ານ ສຸລິວັນ ສຸວິໄຊ ຮອງຄະນະຈັດຕັ້ງເມືອງ ໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ສະບັບເລກທີ 714/ຈຂ.ຈສ ລົງວັນທີ 20 ມີນາ ປີ 2025 ວ່າດ້ວຍການອະນຸມັດຍ້ອງຍໍຂັ້ນແຂວງ ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດວຽກງານວິຊາສະເພາະ ຕິດພັນກັບຂໍ້ແຂ່ງຂັນພາຍໃຕ້ຄຳຂວັນ ປຸກລະດົມ, ຮັກຊາດ ແລະ ພັດທະນາ ຂັ້ນເມືອງປະຈຳປີ 2024 ໃຫ້ແກ່ພະນັກງານລັດຖະກອນທີ່ຂຶ້ນກັບເມືອງຊະນະສົມບູນຈຳນວນ 285 ທ່ານ, ຍິງ 131 ທ່ານ. ໃນນັ້ນ ສີ່ຫ້ອງການທີ່ຂຶ້ນກັບຂົງເຂດການເມືອງຊະນະສົມບູນ ໄດ້ຮັບໃບຍ້ອງຍໍຂັ້ນແຂວງທັງໝົດ 62 ທ່ານ, ຍິງ 24 ທ່ານ. ໂດຍເປັນກຽດມອບຂອງທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ປະທານຄະນະກຳມະການປົກຄອງເມືອງ. ຕອນທ້າຍກໍຍັງໄດ້ຮັບຟັງການມີຄຳເຫັນຊີ້ນຳຈາກປະທານ, ພ້ອມທັງດຳເນີນການປະເມີນລັດຖະກອນປະຈຳປີ 2025 ຂອງສີ່ຫ້ອງການທີ່ຂຶ້ນກັບຂົງເຂດການເມືອງຊະນະສົມບູນໃຫ້ສຳເລັດຕາມຄາດໝາຍ.